ສະແດງວ່າຊື່ລ້ຽງນີ້ບໍ່ແມ່ນຊະເນາະ ຊື່ລ້ຽງບໍ່ດຽວນີ້ນະ? ລ້ຽງ ຂ້ອຍລ້ຽງແຕ່ນ້ອຍ ກໍເວົ້າຊື່ລ້ຽງ ກໍເລີຍຊື່ລ້ຽງເນາະ. ນີ້ ເບິ່ງໝໍນີ້ ປະກັນກໍຍ້ອນທຸກຍາກນີ້ລະ. ໂອ້ ເຫັນບໍ່? ອັນນີ້ເຄື່ອງຂອງເກົ່າແຕ່ກີ້ບໍ່ນີ້ນະ? ໂດຍ ຄັນໄດ້. ເອົາ ໂອ້ ເບິ່ງເດີ ຂໍອະນຸຍາດເດີ. ໂອ້ ເຫຼົ້ານີ້ກໍຫົກເສົາເນາະ. ໂດຍ ຄັກຢູ່. ອ້າວ ນັ້ນ ໃຊ່ນະ. ເຂົ້າມາບໍ່ມີເຂົ້າ ປາລາວ. ເອົາ ພີ່ນ້ອງເນາະ ເປີດພາບມຸມກ້ອງມາ ພົບເຈີກັບອີ່ຫຍັງເກາະ ເຮືອນບໍ່ ຫຼືວ່າເລົ້າເຂົ້າ? ເລົ້າເຂົ້າ ເລົ້າເຂົ້າ ມັນບໍ່ມີເຂົ້າ. ຫາກະເຮັດບໍ່ນີ້ນະແມ່ຕູ້? ອັນນີ້ຄືລູກຊາຍເຮົາ ຢ້ານລົ້ມນັ້ນ. ໂອ້ ຢ້ານເຮືອນລົ້ມ. ຢ້ານໄມ້ຫັ້ນ ຢ້ານໄມ້ລົ້ມທັບ ກໍເລີຍຊິປຸກເຮືອນຢູ່ນີ້ບາດນີ້. ເຮືອນນອນ. ອໍ ກໍເລີຍ ບໍ່ມີອັນນັ້ນ ກໍເລີຍຊິເຮັດເຮືອນນອນບາດນີ້ເນາະ. ແມ່ນ. ໂອ້ ໂດຍໆ ເອົາ ສະບາຍດີແມ່ເດີ. ມື້ຄືນນີ້ມັນຢາກມືດແດ່ເນາະ ເຮົາມາຢ້ຽມຢາມ. ເອົາ ກັບເຂົ້າມາອີກລອບໜຶ່ງເນາະພີ່ນ້ອງເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ບັນຍາກາດມື້ນີ້ແດດລົມໆອີກຄືເກົ່າ ມື້ນີ້ກໍເນາະ ຖືວ່າບໍ່ແດດແຮງປານໃດ ຢູ່ທີ່ເຂດຂອງທາງໜອງລຽງນີ້ແຫຼະພີ່ນ້ອງເນາະ. ແຕ່ວ່າອັນນີ້ເຮົາມາຖາມທາງແມ່ຕູ້ເນາະ. ອັນນີ້ລູກໃພ້ບໍ່ນີ້ນະ? ມາແຕ່ບ້ານໃດອັນນີ້ນະ? ອັນນີ້ເຮືອນ ບໍ່ ມາແຕ່ບ້ານໃດ? ບ້ານຕານາງ. ມາແຕ່ບ້ານຕານາງ. ຄັນຝົນຕົກແລ້ວບໍ່ມີບ່ອນນອນເລີຍ ຊອດໝົດ. ໂດຍ ປຽກໝົດ. ປຸກແຕ່ເຫິງນະບໍ່ ສາຫຼັງນັ້ນນະ? ເຫິງແລ້ວ. ໂອ້ຍເນາະ ເອົາເບິ່ງເດີ ໄມ້ປູກນີ້. ອັນຫຼັງນີ້ນັ້ນ ຊິປຸກເຮັດເຮືອນບາດນີ້ເນາະ. ປຸກອານອນ ປຸກອານອນ ນອນນັ້ນກໍມັນຊອດ ມັນຝົນຕົກມັນຊອດ. ເສື້ອບໍ່ໃສ່ແທ້ລູກນະ ໄປໃສ່ເສື້ອນັ້ນກວ່າໄປ. ລູກເຈົ້າບໍ່? ໄປໃສ່ເສື້ອແດ່. ໂດຍ ອັນທາງນ້ອງລ້ຽງກໍຢູ່ເທິງບໍ່ແມ່ຕູ້? ແມ່ນ ນ້ອງລ້ຽງກັບແຕງຈິງ ອາພີໃຈດີຢູ່ເທິງ. ຢູ່ເທິງຫັ້ນເນາະ. ແມ່ນ. ເນາະ ອັນນີ້ ອັນຊິປຸກເຮັດເຮືອນບາດນີ້ ບໍ່ໄດ້ມີບໍ່ສັງກະສີບາດນີ້ນະ? ບໍ່ມີ. ອັນນອນຢູ່ຫັ້ນເປັນຫຍັງອັນນັ້ນນະ? ມັນຝົນຕົກມັນຊອດ ບໍ່ມີບ່ອນນອນເລີຍ. ຕົກມັນຊອດ. ເຈົ້າເບິ່ງ ນີ້ຫັ້ນກິນຢູ່ຫັ້ນຕາລາງນີ້. ແຕ່ວ່າຢູ່ເນາະ ອັນເຮືອນແມ່ຕູ້ນີ້ໄມ້ຄືຫຼາຍແທ້ຊະແມ່? ໄມ້ຫຼາຍກໍຫຼາຍ ມາຢາກເຮັດເຮືອນຄົວ. ບໍ່ ນີ້ໄມ້ແປ້ນໄມ້ຫຍັງນີ້ແຫຼະ ຊິເຮັດເຮືອນຫຼັງໃໝ່ບໍ່? ບໍ່ ຢາກເຮັດເຮືອນຄົວມາ ບໍ່ ບໍ່ ເຮັດ ບໍ່ຈົບ. ເຮັດເຮືອນຫຍັງຄືເຮັດໄມ້ຫຼາຍແທ້? ເຮັດຄົວນັ້ນ. ຄືວ່າມີເສົານຳບໍ່ ແຕ່ຕາລາງເຮືອນເຈົ້າກະມີເສົາເຮືອນນຳ? ເສົາເຮືອນໃຫ້ລູກຫຼານນັ້ນ ລູກຫຼານບໍ່ມີ. ອັນນັ້ນບໍ່ມີເມຍ. ໄມ້ຊຸມເຈົ້າບໍ່ຫານີ້ນະ? ແມ່ນ. ບໍ່ແມ່ຕູ້ ໄມ້ນີ້ໄດ໋? ໄມ້ເຮົາ. ໂອ້ ແຕ່ເຫິງນະບໍ່ຫາ? ແຕ່ເຫິງແລ້ວ ດຽວນີ້ບໍ່ມີເລີຍ ບໍ່ມີໄມ້. ໝົດແຕ່ສວນກ້ວຍ ສວນອ້ອຍ ໝົດສວນມັນ. ບໍ່ແມ່ນປວກກິນເບິດແລ້ວບໍ່? ແຕ່ເຫິງແລ້ວບໍ່? ເຫິງແລ້ວ. ໂອ້ ເຮັດຈະບໍ່ມີໃຜເຮັດນະ ບໍ່ມີເງິນນະ. ອັນຕອນທີແລກນັ້ນວ່າຊິເຮັດເລົ້າເຂົ້າອັນນີ້ເນາະ ບັດນີ້ບໍ່ມີເຂົ້າໃສ່. ໂດຍ. ກໍເລີຍຊິມາປຸກເຮືອນນອນຢູ່ບາດນີ້. ບໍ່ ປະຢູ່ນີ້ລະ ປະຢູ່ນີ້ເລີຍ. ນີ້ກໍປຸກເຮືອນນອນນີ້. ອໍ ເລົ້າ ອັນຍັງຊິປຸກຕໍ່ເຕີມອີກຢູ່ບໍ່ສະແມ່ຕູ້ນີ້ນະ? ຍັງຊິສ້າງອີກຢູ່ບໍ່? ຄືສ້າງກໍບໍ່ມີເງິນສ້າງ. ປຸກແຕ່ເຫິງແລ້ວບໍ່ນີ້ນະ? ເຫິງແລ້ວ ມັນບໍ່ມີມຸງ. ບໍ່ມີມຸງເນາະ. ໄມ້ລະບໍ່ມີນະຕອນນີ້ນະ ໝົດໄປສວນອຳມັນໝົດ. ບໍ່ມີໝ່ອງສ້າງໝ່ອງອັນນີ້ເດ້ເນາະ. ແມ່ນ ທຸກຍາກອີ່ຫຼີ. ໄປໃສ ພໍ່ຕູ້ລາວໄປໃສຊັ້ນ? ໄປບ້ານຫ້ວຍລົວ. ໄປຫຍັງບ້ານຫ້ວຍລົວ? ໄປລູກຫຼານ ໄປຍິນເຂົາໄປຂໍຫຼານສາວ. ແຕ່ງງານບໍ່? ແມ່ນ. ໂອ້ ຢູ່ໃສຫັ້ນນະ? ຢູ່ບ້ານຫ້ວຍລົວ. ບ້ານຫ້ວຍລົວເຮົານີ້ບໍ່? ແມ່ນ. ລູກຫຼານເຮືອນແມ່ຕູ້ນີ້ບໍ່? ແມ່ນ ລູກຫຼານຊ່ວຍຫັ້ນ. ເປັນຜູ້ຊາຍບໍ່? ຜູ້ຍິງ. ເປັນຜູ້ຍິງ. ເຂົາໄປຊອກ ໄປຂໍ. ໄປຂໍ. ໂອ້ ຄ່າດອງເທົ່າໃດເດ້ນີ້ເນາະ? ຈັກແຫຼະ ຈັກນຳເຂົາ. ຈັ່ງວ່າເນາະ ຍັງບໍ່ທັນໄດ້ມາຢູ່ເນາະ. ເອີ. ເອົາ ຕາມນັ້ນແຫຼະພີ່ນ້ອງ. ອັນນີ້ລູກໃພ້ອັນນີ້ເນາະ. ລູກໃພ້. ລາວໄດ້ລູກນຳກັນຈັກຄົນອັນນີ້ນະ? ສອງ. ສອງຄົນ. ຊາຍຜູ້ໜຶ່ງ ຜູ້ຍິງຜູ້ໜຶ່ງ. ຊາຍຜູ້ໜຶ່ງ ຜູ້ຍິງຜູ້ໜຶ່ງເນາະ. ມີແຕ່ສອງ. ແມ່ຕູ້ໄດ້ຫຍັງກິນເຂົ້າເຊົ້າມື້ນີ້ ກັບເຂົ້າກັບນ້ຳ? ບໍ່ມີກິນຫຍັງ ກິນແຕ່ໜໍ່ໄມ້ສົ້ມ. ແຕ່ໜໍ່ໄມ້ສົ້ມ. ແຕ່ເຊົ້າ. ເອີ ໂດຍໆ ເບິ່ງເດີລູກຫຼານ ອັນນີ້ມັນກ່ອນ ດຽວຖາມອັນນີ້ກ່ອນ. ອັນທາງນ້ອງດຽງກໍຢູ່ເທິງນີ້ເນາະ. ມາແຕ່ໂຮງຮຽນແລ້ວບໍ່? ໂດຍ. ມາແລ້ວເນາະ. ໂດຍ. ເນາະ ຄືວ່າແມ່ລາວຈາກໄປນີ້ ແຕ່ຍັງນ້ອຍໆ ຊັ້ນບໍ່ ແມ່ເອົາມາລ້ຽງດູແລນະ? ນ້ອຍໆ ບໍ່ຮອດເດືອນເລີຍ. ເອີ. ເຮົານີ້ລ້ຽງ. ແມ່ເປັນຄົນລ້ຽງບໍ່? ແມ່ນ. ຂ້ອຍເວົ້າຊື່ມັນກໍລ້ຽງເລີຍ. ເຮົາລ້ຽງແຕ່ນ້ອຍ ກິນນົມ ກິນນົມປ໋ອງ. ຕອນງ່າຍໆຊະນີ້ຄື ອັນອອກມາຍັງບໍ່ທັນໄດ້ມີຊື່ເນາະ. ແມ່ນ. ບັດນີ້ທາງແມ່ນະເປັນຄົນລ້ຽງ ກໍໄດ້ຊື່ລ້ຽງບັດນີ້. ແມ່ນ. ໂອ້ ເອົາຕັ້ງຊື່ຂຶ້ນໃນນາມລ້ຽງເລີຍເນາະ. ແມ່ນ. ປະຢູ່ໃສນະ ໝ່ອງໃດ ອັນບ່ອນທີ່ວ່າຈາກກັນໄປນະ? ເຮືອນນັ້ນ. ຢູ່ໃສແມ່? ເຮືອນເຈດີນັ້ນ. ມານ້ອງໄປຢູ່ພຸ້ນ ກໍອ້າຍໄປຢູ່ນີ້ຫຼັງນີ້. ເອີ ເອົາ ແມ່ ໄປຍ່າງໄປພຸ້ນກ່ອນກໍໄດ້ ຍ່າງໄປເບິ່ງພຸ້ນກ່ອນ. ອັນວ່າ ບໍ່ແມ່ນປະຖິ້ມຢູ່ເຮືອນຫຼັງນີ້ບໍ່? ແມ່ນ. ເຮືອນຫຼັງເກົ່າໆນີ້ບໍ່? ແມ່ນ. ເອີ ບໍ່ນີ້ນະ ອັນນີ້ໄດ້ເຮືອນລາວເນາະ ຫຼັງນີ້ບໍ່? ໂດຍ ໂດຍ. ອໍ ນີ້ ທຸກຢ່າງ. ເຮືອນຫຼັງນີ້ບໍ່ ທີ່ວ່າອັນແມ່ລາວປະແລ້ວກໍໜີໄປເລີຍນະ? ໂດຍ. ປະລູກຢູ່ນີ້ບໍ່? ໂດຍ ໂດຍ. ຈັກປີແລ້ວແມ່ ຈຳໄດ້ບໍ່? ກວ່າກໍ 10 ປີ. ກວ່າ 10 ປີແລ້ວເນາະ. ທາງນ້ອງເພິ່ນ 10 13 ປີບໍ່? ໂດຍ. ອາຍຸ 13 ປີເນາະ. ເອີ ປະຢູ່ນີ້ແລ້ວກໍໄປເລີຍ? ໄປເລີຍ. ບໍ່ໄດ້ຕິດຕໍ່ມາເລີຍເນາະ. ແມ່ກໍບໍ່ຈື່ລູກ ລູກບໍ່ຈື່ແມ່ເລີຍ. ຊິພໍ່ກໍເຮັດງານ ກໍນອນຢູ່ໂຮງງານເລີຍ ບໍ່ມີເຮືອນນອນເລີຍ. ເຊື່ອລ້ຽງກໍນອນກັບເຮົານີ້ ຢູ່ກັບເຮົາ ບໍ່ມີເຂົ້າກິນກໍຢູ່ກັບເຮົາ. ແມ່ຕູ້ເປັນຄົນລ້ຽງຫຼານດູແລເດ້ເນາະ. ແມ່ນ. ກໍໄດ້ເປັນຊື່ລ້ຽງເນາະ. ຊື່ລ້ຽງ. ບໍ່ແມ່ນລ້ຽງບໍ່? ລ້ຽງ ລ້ຽງ. ຂ້ອຍລ້ຽງມັນແຕ່ນ້ອຍ. ອໍ ສະແດງວ່າຊື່ລ້ຽງນີ້ບໍ່ແມ່ນຊະເນາະ ຊື່ລ້ຽງບໍ່ດຽວນີ້ນະ? ລ້ຽງ ຂ້ອຍລ້ຽງແຕ່ນ້ອຍ ກໍເວົ້າຊື່ລ້ຽງ ລ້ຽງ ກໍເລີຍຊື່ລ້ຽງເນາະ ນ້ອງລ້ຽງ ນ້ອງລ້ຽງ. ເອີ ບໍ່ແມ່ນຊື່ລ້ຽງເດ້ພີ່ນ້ອງເອີຍ. ນີ້ຖາມຜູ້ລ້ຽງຜູ້ດູແລນີ້ແຫຼະພີ່ນ້ອງເອີຍ ນີ້ ທາງແມ່ຕູ້ນີ້ ບໍ່ແມ່ນລ້ຽງເນາະ ຊື່ລ້ຽງ ຊື່ລ້ຽງ ລ້ຽງ ຄັນຊິເວົ້າກໍລ້ຽງຄົນລ້ຽງຫຍັງນີ້ແຫຼະເນາະ. ແມ່ນ. ລ້ຽງແຕ່ນ້ອຍ ຊື່ລ້ຽງເລີຍ. ລາວກິນນົມຫຍັງແມ່ ຕອນແມ່ລ້ຽງເພິ່ນ? ກິນນົມປ໋ອງ. ນົມປ໋ອງ ນົມປ໋ອງກຳມະລິເຮົາຫັ້ນບໍ່? ປ໋ອງກໍອາໄສເຂົ້າຈີ່ເດ້. ນັ້ນແຫຼະ ນົມໃສ່ເຂົ້າຈີ່ລາດຫັ້ນເນາະ. ໂດຍ ໂດຍ. ນົມກຳມະລິເນາະ. ໂດຍ. ເອີ ເນາະ ເອົາເນາະ ກໍ ແມ່ກໍບໍ່ໄດ້ຕິດຕໍ່ກັບເຂົາ ມັນກໍເລີກລາພາຈາກຖິ້ມເລີຍເນາະ. ໂດຍ ບັດນີ້ຫຼັງຈາກນັ້ນແຫຼະ ອັນພໍ່ລາວກໍໄປເອົາເມຍໃໝ່ອີກຊະບໍ່? ບໍ່ ເອົາເມຍໃໝ່ກໍບໍ່ມີເງິນແຕ່ງ ລົດຂີ່ກໍບໍ່ມີ. ຄືວ່າເອົາກັບເມຍໃໝ່ຄົນທີສອງຊັ້ນບໍ່? ພໍ່ລາວນະ ພໍ່ນາງລ້ຽງ ນາງລ້ຽງ ໄປເອົາແມ່ຄົນອີກທີສອງຊັ້ນບໍ່? ແລ້ວກໍປະອີກຊັ້ນບໍ່? ແມ່ນບໍ່ແມ່ຕູ້? ເຮົາຍິນນ້ອງເພິ່ນເວົ້າເມື່ອວານນີ້. ແມ່ນ. ເມຍມັນບໍ່ຢາກເຫັນນາງລ້ຽງນັ້ນເດ້. ແບບໃດ? ມັນປະກັນ. ແບບໃດຄືວ່າບໍ່ຢາກເຫັນ? ຢາກເຫັນເລີຍ ລູກເຂົາ ຢາກເຫັນ. ແບບວ່າລູກໃພ້ນະມາຢູ່ເຮືອນນີ້ເນາະ. ແມ່ນ. ເອົາມາຢູ່ເຮືອນຫຼັງນີ້ບໍ່? ໂດຍ. ມານອນຢູ່ເຮືອນຫຼັງນີ້ ບັດນີ້ອັນ ທາງອັນແມ່ໃໝ່ນັ້ນບໍ່ຢາກເຫັນທາງນ້ອງລ້ຽງ. ແມ່ນ. ນ້ອງລ້ຽງແຫຼະ ກໍເລີຍປະອີກ. ປະກັນ. ໂອ້ ປະມານນີ້ຊະ ອັນນີ້ເນາະ. ໂດຍ. ເວລາປາຈາກກັນນະ ເສຍລ້ຽງກໍບໍ່ມີເຮືອນຢູ່ ກໍຢູ່ກັບເຮົານີ້ ເອົາຍະນີ້ ກັບຍ່າປູ່ຍ່ານີ້. ອັນນີ້ເຮືອນທາງພໍ່ກັບແມ່ລາວແຕ່ຫາປຸກສ້າງຕະກີ້ອັນນີ້ເນາະ. ໂດຍ. ມັນຄືບໍ່ມ້າງອອກໄດ້ແມ່ຕູ້? ຄືບໍ່ມ້າງເອົາໄວ້? ເປັນມ້າງແລ້ວ. ມ້າງເອົາໄວ້ຈຸໃຫ້ມັນ ຟືນຈຸໄຟຊະ ເປັນຫຍັງໃຫ້ມັນແປນ. ນີ້ເບິ່ງໝໍ້ກໍບໍ່ມີນີ້. ຮະ? ນີ້ເຂົາເຮັດກິນ. ໃຊ່ນະ? ນີ້ ເບິ່ງໝໍ້ນີ້ ປະກັນກໍຍ້ອນທຸກຍາກນີ້ລະ. ໂອ້ ເຫັນບໍ່? ອັນນີ້ເຄື່ອງຂອງເກົ່າຕະກີ້ບໍ່ນີ້ນະ? ໂດຍ. ໄປເບິດແຫຼະເນາະ. ອັນນີ້ໝໍ້ຫຍັງນີ້? ໝໍ້ໜຶ້ງບໍ່ນີ້? ໝໍ້ໜຶ້ງ. ປະກັນຍ້ອນທຸກຍາກນີ້. ເມຍມັນກໍມັກສະໜຸກ ຫາເງິນຫາຄຳ ມື້ນີ້ກໍ ແບບແມ່ມັກຫຼິ້ນມັກທ່ຽວນະເນາະ. ໂດຍ. ແຕ່ຫາເງິນບໍ່ໄດ້ກໍເລີຍປະເນາະ. ອັນນີ້ເຮືອນຄົວບໍ່ນີ້ນະ? ເຮືອນຄົວນັ້ນ. ໂອ້ຍ ຍັງມານ້ອຍຕະເໝາະຢູ່ແທ້ນີ້ເນາະ. ທຸກຍາກເທື່ອນີ້ ເທື່ອນາງລ້ຽງກໍບໍ່ມີໃຜກິນ ເຂົ້າກິນເຂົ້າອັນນັ້ນກໍຢູ່ກັບເຮົານີ້. ເຈົ້າເປັນຄົນດູແລເນາະນີ້ ມ້າງອອກ ເອົາໄວ້ ນີ້ເດ້ ນາງລ້ຽງເນາະ ມັນເຂົ້າສຳພາດ ມັນເຮັດນີ້ ມັນລັອກໝົດນີ້. ໃຫ້ມັນແປນເນາະ. ໃຫ້ມັນແປນ ແປນໃຫ້ມັນສະອາດສະອາດເນາະ. ໂດຍ. ບັດນີ້ຊິເກັບໄວ້ນີ້ບໍ່ແມ່? ບໍ່ໄດ້ມ້າງບໍ່ເຮືອນຫຼັງນີ້ບັດນີ້ນະ? ມ້າງເລີຍຫັ້ນ ມ້າງກໍມ້າງ ມາຂ້ອຍບໍ່ຮູ້ມ້າງ. ໃຫ້ທາງນ້າບ່າວລາວຫັ້ນແຫຼະມາມ້າງອອກເນາະ. ໂດຍ. ຕາມພວກເຈົ້າແຫຼະລູກເອີຍ. ບໍ່ ເຮົາຖາມຊື່ໆ ບໍ່ແມ່ນວ່າໃຫ້ມ້າງດອກ ບໍ່ໄດ້ ເຮົາຖາມວ່າຊິບໍ່ໄດ້ມ້າງບໍ່? ມ້າງກໍມ້າງປະເອີຍ ເຮັດຫຍັງ? ແມ່ນຫຍັງອັນນີ້ນະ? ໂອ້ ກ່ຽວ. ໂອ້ ກ່ຽວເຂົ້າບໍ່ນີ້? ຕົກຢູ່ຫົວບາດ. ເນາະ ດິນເຈົ້າຮອດໃສແມ່ຕູ້ນີ້? ທີ່ດິນ ເຮົານີ້. ຮະ? ຂ້າຫ້ວຍນີ້. ຮອດໝ່ອງອັນ ໝ່ອງກອກນ້ຳພຸ້ນກໍແມ່ນບໍ່? ແມ່ນ. ກອກນ້ຳດຶງມານີ້ເນາະ. ໂດຍ ໂດຍ. ດຶງຂຶ້ນໄປພຸ້ນບໍ່ ເຮືອນໃຫຍ່ພຸ້ນບໍ່? ໂດຍ. ໂຄ້ງໄປພຸ້ນເລີຍ. ເອົາ ອັນທາງພໍ່ລາວກໍບໍ່ເຫັນມາຈັກເທື່ອເນາະ. ໂດຍ. ນອນຢູ່ພຸ້ນເລີຍຊັ້ນບໍ່? ນອນຢູ່ພຸ້ນເລີຍ. ເດືອນໜຶ່ງ 2 ລ້ານ. ຫຍັບມາພີ້ແມ່ ມາຮົ່ມພີ້. ເດືອນເທົ່າໃດເກາະ? 2 ລ້ານ. ເງິນເດືອນຫັ້ນບໍ່? ໂດຍ. ອັນນາຍຈ້າງນີ້ 2 ລ້ານ 2 ລ້ານກັບນ້ອງມັນ ນ້ອງລູກຫຼ້າເຮົາ. ອໍ ຍັງມີນ້ອງຊາຍຢູ່ນຳກັນບໍ່? ໂດຍ. ໂອ້ ປັນກັນຜູ້ລະລ້ານ ກັບລູກມັນລ້ຽງເລີຍໄປນອນຢູ່ພຸ້ນ ມັນຢ້ານນອນສອງຄົນ. ເອົາ ອັນເງິນເດືອນທາງພໍ່ລາວນັ້ນ 2 ລ້ານ. ໂດຍ. ແຕ່ນ້ອງຊາຍໄປຢູ່ນຳອີກຄົນໜຶ່ງ. ໂດຍ. ບັດເງິນເດືອນອອກມາແບ່ງກັນຄົນລະລ້ານ. ຄົນລະລ້ານ. ເອົ້າ ມັນກໍຊ່ຳເງິນເດືອນລະລ້ານເດ້ນີ້ເນາະ. ແມ່ນ. ເຮັດງານຫຍັງອັນນັ້ນນະ? ບໍ່ ເຝົ້າຊື່ໆ. ນອນເຝົ້າ. ເຝົ້າເຮືອນນັ້ນ. ອໍ ເຝົ້າເຮືອນຊານ ແບບຄ້າຍໆຄືເປັນຄົນດູແລບໍ່? ໂດຍ ຄົນດູແລເນາະ ແມ່ຕູ້ເນາະ. ໂດຍ. ນອນຢູ່ຫັ້ນເລີຍເນາະ. ໜ້າຕາແບບໃດເນາະ? ອາຍຸລາວເທົ່າໃດ? ເໝາະ ຂອງມີມາລະ ອາຍຸອະດີເບິ່ງ 40 ຮອດ ຮອດເອີຍ 40 ປະມານ 40 ປີເນາະ. ໂດຍ. ອັນນີ້ກໍລູກເຮົາ. ຜູ້ນີ້ກໍລູກບໍ່? ລູກຊາວ. ອໍ ລາວຊັກເສື້ອບໍ່ນັ້ນນະ? ແມ່ນ ຊັກເສື້ອ. ບໍ່ໄດ້ມີຫ້ອງນ້ຳ ອັນນີ້ກໍລູກເຮົາ ແມ່ແຕ່ຈິງລູກເຮົາ. ໂດຍ ມີແຕ່ຄົນເຮົາ ບໍ່ຢູ່ຕ່າງກັນ ຄອບຄົວດຽວກັນເນາະ. ໂດຍ. ສະບາຍດີເອື້ອຍ ມາແຕ່ໃສກີ້ນີ້ນະ? ມາແຕ່ອ່ອງເພີນ. ມາແຕ່ອ່ອງເພີນ. ໂດຍ. ຢູ່ໃສນະ? ຢູ່ປ່າ. ປ້າ ເລິກຢູ່ດອກເນາະ. ນ້ອງ ແມ່ນ້ອງແຕງຈິງເນາະ. ໂດຍ. ອັນນີ້ກະ ຜູ້ນີ້ກະລູກເຈົ້າບໍ່? ລູກມັນ. ລູກກົກບໍ່ຜູ້ນີ້ນະ? ບໍ່ ພໍ່ໄອ້ລ້ຽງນັ້ນລູກກົກ. ອໍ ພໍ່ ອັນຢູ່ນີ້ເນາະ. ໂດຍ. ເປັນລູກກົກໝູ່. ພໍ່ໄອ້ລ້ຽງເຈີໝໍນີ້ ເອົາລູກໃພ້ເຮົານີ້ຕິດກັນ. ເຈີແມ່ໃຈດີ ຕິດແມ່ໃຈດີ ແມ່ແຕງຈິງ ຕິດແມ່ແຕງຈິງລູກຊາວນີ້. ຕິດລູກຊາວນີ້ ລູກຫຼ້າກໍຢູ່ກັບອ້າຍມັນ ໂດຍ ໂຮງງານ ຫົກຄົນ ມາຢູ່ນຳກັນ ທຸກຍາກໝົດລະ ບໍ່ມີເຮືອນຢູ່. ໃຄຢູ່ຄອບຄົວແບບຢູ່ນຳກັນຮັກແພງກັນຢູ່ເນາະ ບໍ່ໄດ້ ໂດຍ ແຕກແຍກກັນ ເຖິງຊິແຍກເຮືອນຕ່າງກໍໃຄແນ່ ຍັງຢູ່ຮັກແພງກັນຢູ່. ບໍ່ມີເຮືອນຢູ່ກໍຢູ່ ລູກຫຼານເຮົາກໍຢູ່ກັບເຮົານັ້ນ. ຢູ່ນຳເຮືອນແມ່ຕູ້ນີ້ແຫຼະເນາະ. ໂດຍ. ຫຼັງໃຫຍ່ຢູ່ເຮືອນລາວພີ່ນ້ອງ. ອັນເສົາໄມ້ໃຜໃສ່ຢູ່ເຮືອນເຈົ້າຕາລາງນະ? ເສົາຢາກເຮັດເຮືອນຄົວ. ເສົາເຈົ້າເອງນະບໍ່? ໂດຍ. ບໍ່ ຈັກປີແລ້ວ ດຽວເບິ່ງມັນປວກກິນເບິດແລ້ວ. ໂອ້ ກວ່າ 10 ປີ ເຮົາບໍ່ມີເງິນ ນີ້ທີ່ເຮັດກິນຢູ່ຕູບນີ້. ອັນຫ້ອງຄົວນີ້ກໍປູຕູບນ້ອຍໆເນາະ. ນ້ອຍ ເອີ. ກະເໝາະຢູ່ພີ່ນ້ອງເອີຍ ເຂົ້າໄປສ່ອງເບິ່ງມື້ວານນີ້ ປູດ ປູດ ເຕ້ຍພ້ອມ ຫາຍໃຈບໍ່ໄດ້. ບໍ່ມີຫຍັງລູກເອີຍ ມີແຕ່ເຮືອນນັ້ນກໍຂາຍຄວາຍຂາຍຫຍັງແຕ່ກີ້. ພໍ່ເຈົ້າກໍເຖົ້າແລ້ວ. ຂາຍຊື້ໄມ້ ເຮົານີ້ຍັງໄດ້ເຮັດ ພໍ່ເຈົ້າບໍ່ເປັນເຮັດ ມີແຕ່ມັນກິນແລະນອນ ເຈົ້າເຫັນນະ ແຕ່ວານນີ້. ໂດຍ ບັດນີ້ອັນເຂົ້ານ້ຳຊ້ຳປາເດ້ ແມ່ຕູ້ກິນກັນຄຸ້ມປີຢູ່ບໍ່? ບໍ່ ເລົ້ານີ້ເລົ້າບໍ່ມີເຂົ້າເລີຍນະ ເຈົ້າເບິ່ງ. ແຕ່ວ່າເລົ້າໂຕໃຫຍ່ຫັ້ນມີເຂົ້າຢູ່ບໍ່? ບໍ່ມີ. ບໍ່ແມ່ນ ແມ່ນບໍ່? ກໍເຈົ້າເບິ່ງ. ເຮີ້ຍ ພາເຮົາໄປເບິ່ງໄດ້ໄໝ? ໃຫ້ຍິງໄດ້ດອກໆ ແມ່ນຕົວເຊື່ອ. ແມ່ນບໍ່? ເບິ່ງເລົ້າຄືງາມນີ້ ຊິບໍ່ມີເຂົ້າ. ບໍ່ມີ ເລົ້າລູກຫຼານຫຼາຍ. ລູກຫຼານຫຼາຍ. ເອີ. ອັນນີ້ຄືກິນເຂົ້າ ເຂົ້າລູກມາໃຫ້ແຫຼະ. ໃສໄປເບິ່ງກ່ອນ ຈະວ່າເຕັມເລົ້ານະບໍ່ຈັກ. ຢ້ານມັນຕູ້. ໂອ້ຍ ແມ່ນບໍ່? ມີແຕ່ເລົ້າຊື່ໆ. ເລົ້າບັກໃຫຍ່ບໍ່ມີເຂົ້າ. ໃສຂຶ້ນທາງໃດບາດນີ້? ນີ້ ຂັ້ນໄດ. ເອົາ ໂອ້ ເບິ່ງເດີ ຂໍອະນຸຍາດເດີ. ໂອ້ ເລົ້ານີ້ກໍຫົກເສົາເນາະ. ໂດຍ ຄັກຢູ່. ອ້າວ ນະ ໃສນະ ຈະເອ. ລູກເວົ້າ ເຕັມເລົ້າ ເຕັມນີ້. ມີຢູ່ແຕ່ບໍ່ຫຼາຍເນາະ. ອັນເຂົ້າໄຮ່ບໍ່ນີ້ນະ? ເຂົ້າໄຮ່. ມີອັນ ເຮັດໄຮ່ຈົນຢາກຕາຍ. ຫ້ວຍ ມາຊ່າງວ່າແທ້ ເຂົ້າໜຶ່ງສອບ ສອງສອບເນາະ. ແມ່ນ. ກັບຕໍ່ຫັ້ນ ຕໍ່ຢູ່ໃນຫັ້ນກໍຊິປະມານຢູ່ສາມສອບເນາະ ເທຢູ່ໃນ. ໂດຍ. ເບິດເທົ່ານີ້ບໍ່? ໝົດເທົ່ານີ້. ເອີ ເພາະວ່າຢູ່ພີ້ເຮັດໄຮ່ຕາມໄຮ່ຕາມສວນເນາະ. ຄັນວ່າເປັນໄຮ່ນານີ້ ໄຮ່ນາຕະກ້າ ເຂົ້ານີ້ຊິໄດ້ຫຼາຍຢູ່. ນີ້ເດີ ເຮັດ ບໍ່ມີເຮັດໄຮ່ ມີແຕ່ສວນ ສວນກ້ວຍ ສວນນັ້ນໝົດ. ກຸ້ມຢູ່ບໍ່ແມ່ຕູ້ນີ້ ກຸ້ມກິນຢູ່ບໍ່? ບໍ່ແມ່. ອັນນີ້ກໍບໍ່ຮອດເດືອນຊ້ຳ. ລູກຫຼານຫຼາຍ ເນາະ ພີ່ນ້ອງ. ອັນນີ້ກິນນີ້ກໍລູກມາໃຫ້ເປົາໜຶ່ງ. ໂດຍ. ແຕ່ບໍ່ມີເຂົ້າກິນເລີຍ. ທຸກອີ່ຫຼີລູກເອີຍ. ເນາະ ເອົາ ສາມີຕູ້ເນາະ ຂອບໃຈຫຼາຍໆເນາະ. ເບິ່ງ ໂດຍ ລາວເຂົ້ານຳລາວ ເອົາປິດໄປໂລດ. ຊ່ບໍ່ໄດ້ອັນລັອກກຸນແຈໄວ້ບໍ່? ໂອ້ຍ ໃຜກໍລັກ. ຮະ? ບໍ່ມີໃຜລັກແລ້ວ. ເອົ້າ ຊ່າງວ່າແທ້ ບໍ່ມີຂະໂມຍບໍ່? ບໍ່ມີ. ຄັກຢູ່ ເລົ້າເຂົ້າເນາະ ຂະໜາດບໍ່ໃຫຍ່ບໍ່ເກີນ ພໍດີໃສ່ເຂົ້າ. ບໍ່ຍັງຝົນຕົກບໍ່ນີ້? ຝົນຕົກລິນເດ້ນີ້ ຕົກຮຳຫຼອກມ່ວງ. ໂອ້ ນີ້ເບິ່ງລູກເຮົານີ້ ໄປເບິດແລ້ວເນາະ. ອັນນີ້ໄມ້ເຮືອນເຈົ້າອັນນີ້ເນາະ? ໂດຍ. ອັນນີ້ກໍໄມ້ຢາງບົງ ເຮືອນເຮົາແຫຼະ ລູກມັນຢູ່ຕ່າງກັນ ຄືເຮືອນໃຜເຮືອນມັນ. ອັນນີ້ ນີ້ກະທຸກ ເຈົ້າເບິ່ງນີ້ ມັນ ອັນນັ້ນເຮືອນລູກຊາຍເຈົ້າອັນນັ້ນເນາະ? ລູກຊາຍນີ້. ອັນນີ້ ໂອ້ ເສົາຫຼາຍແທ້ນີ້ເນາະ. ປໍ ຈັກຕົ້ນອັນນີ້ ສອງ ສີ່ ຫົກ ແປດ 10 2 4 16. ໂອ້ ໄດ້ຮອດເຮືອນຫຼັງໃຫຍ່ພຸ້ນເດ້ນີ້. ປຸກເຮືອນໃໝ່ເນາະ ຫຼັງ ບໍ່ມີເງິນປຸກ. ປວກກິນເບິດແລ້ວເນາະ. ພັງເບິດແລ້ວ ເຫຍ ວຽນວັບປັບຢູ່. ເສົາເນາະ ນີ້ໄມ້ຢາງບົງ ເອົາໄວ້ຈຸຟືນຈຸໄຟ. ໄມ້ແຄລກ. ໄມ້ຫຍັງກໍແມ່? ໄມ້ແຄລກ. ໄມ້ຂີ້ເຫຼັກເບິດບໍ່ນີ້ນະ? ແມ່ນ. ເຮືອນລາວກໍບໍ່ໄດ້ມີໄຟຟ້າເລີຍພີ່ນ້ອງ ຕິດຫຼັກໄຟຟ້າຢູ່ ແຕ່ວ່າບໍ່ມີໄຟ. ບໍ່ມີໄຟ. ເຮືອນຫຼັງບັກໃຫຍ່ເນາະ ໄຟບໍ່ມີ. ບໍ່ມີ. ໃຊ້ແຜງໂຊລາເຊວຫຼອດດຽວ. ມີຫຼອດດຽວບໍ່ໃນເຮືອນເຈົ້າ? ບໍ່ ບໍ່ມີ. ເອົາ ຄືວ່າຮຸ່ງຢູ່ມື້ຄືນນີ້? ຮຸ່ງ ຮຸ່ງ ແສງຕາເວັນ. ແສງຕາເວັນຫຼອດດຽວລະວ່າບໍ່ເອີຍ? ໂດຍ ໂດຍ. ນີ້ແຫຼະພີ່ນ້ອງ ມີແຕ່ລູກຫຼານເນາະ. ໂດຍ. ເອົາ ໂອເຄຊະເນາະ ດຽວນັ່ງນີ້ກ່ອນກໍໄດ້ ດຽວເຮົາເອົາອັນນີ້ມາຝາກ. ດຽວແລ້ວພີ່ນ້ອງ ພໍດີເຈີທາງນ້ອງເພິ່ນກ່ອນເນາະ ມາແຕ່ໂຮງຮ່ຳໂຮງຮຽນ ມື້ນີ້ກໍສຳພາດທາງແມ່ຕູ້ລາວເນາະ. ເອົາ ເອົາ ໄປທີ່ມາພີ່ນ້ອງເອີຍເນາະ. ເບິ່ງ ເບິ່ງຕິດຄື ຂອງຝາກລາວກ່ອນ. ໂອ້ ໄຟຍັງບໍ່ມອດຢູ່ນີ້ເນາະ ລົມຊ້ຳ ຝົນກໍຕົກ. ມື້ໃດລູກສາວມາ? ບໍ່ຮູ້ ເຂົາບໍ່ໄດ້ໂທ. ບໍ່ໄດ້ໂທຫາບໍ່? ບໍ່ມີໂທລະສັບ. ເອົາ ເຈົ້າບໍ່ໄດ້ມີໂທລະສັບໂທຫາ? ບໍ່ມີ. ເປັນໄດຊະເນາະ ນ້ອງແຕງໄທເນາະ. ໂດຍ. ລາວເມືອກັບພໍ່ລາວພີ່ນ້ອງ ບ້ານຢູ່ສະຫວັນ ຢູ່ບ້ານຫຍັງເກາະ? ບໍ່ຮູ້ຈັກບ້ານຫຍັງ ແຕ່ເຂົາໄປສະຫວັນ. ເຈົ້າກໍເຄີຍລົງຢູ່ບໍ່? ຢ້ານ. ຮະ? ໄປແຕ່ເກີຍ. ເປັນຫຍັງຄືຢ້ານ? ຢ້ານນະ ບໍ່ເຄີຍໄປ ບໍ່ຮູ້ຈັກ. ແຕ່ເບົາ ວ່າກັບຜົວແລ້ວພາໄປ. ຜົວພາໄປແຕ່ຢ້ານ. ໂອ້ ຜົວເປັນຄົນລາວຢູ່ກັບຜົວແລ້ວພາໄປເມືອບ້ານ ຢ້ານເນາະ. ຜົວບໍ່ ວ່າເພິ່ນຜົວກໍຊິບໍ່ປະບໍ່ຖິ້ມດອກເນາະ. ເລີຍ. ເຈົ້າບໍ່ໄດ້ເຄີຍລົງໄປຈັກເທື່ອບໍ່? ເອົາ ຕັ້ງແຕ່ເອົາກັນມານີ້ແຫຼະ. ບໍ່ເຄີຍ. ມີແຕ່ຢູ່ພີ້ບໍ່? ໂດຍ. ຄັນວ່າລົງກໍມີແຕ່ຜົວກັບລູກ. ໂດຍ. ເອົາແລ້ວ ຊ່າງວ່າແທ້. ໂອ້ຍ ຫັ້ນ ແມ່ຕູ້ເກັບເອົາແດ່. ເອົາ ແມ່ຕູ້ ເອົາ ຈັກຊິຊື້ຫຍັງມາ ມີແຕ່ໝີ່ນີ້ແຫຼະ. ໂດຍ. ເອົາ ຂອບໃຈລູກເອີຍ. ເອົານົມນີ້ແຫຼະແມ່ຕູ້ເດີ. ຂອບໃຈ ຂອບໃຈ. ໂທຫາເນາະ ມື້ໃດມາເນາະ. ນ້ອງເພິ່ນມີໂທລະສັບຢູ່ບໍ່ຊະ? ເພິ່ນມີໂທລະສັບພໍ່ນະ. ຫາພື້ນຫາຫຼົວຫາກະມາເຈົ້າກິນນີ້ກະເນາະ. ໂດຍ. ເນາະ ເອົາ ເອົາລະພີ່ນ້ອງ ດຽວຈັ່ງວົນວຽນເນາະ ເບິ່ງທາງ ອັບເດດເບິ່ງທາງນ້ອງໃຈດີນຳກັນອີກເນາະ ເຮືອນຊານລ້ານແປດ ທາງນ້ອງເພິ່ນກະຫາມາທຳຕາຮຽນ. ເອົາ ຂອບໃຈຫຼາຍໆແມ່ຕູ້ເດີ ຢູ່ດີມີແຮງແມ່ຕູ້ເດີ. ໂດຍ ໂດຍ. ໂອ້ຍເນາະ ບໍ່ມີໄຟບໍ່ນີ້ນະແມ່ຕູ້? ບໍ່ມີ. ມັນບໍ່ໄດ້ຮຸ່ງບໍ່? ບໍ່. ລູກຫຼານເບິດເລີຍ ອັນນີ້ກະເນາະ ສອງຄົນ ບ້ານຕານາງຊັ້ນບໍ່ເຈົ້າ? ມາແຕ່ບ້ານຕານາງເນາະ. ເອົ້າ ເຮືອນຊານກໍຫຼັງໃຫຍ່ຢູ່ພີ່ນ້ອງ ແຕ່ວ່າຂາດເນາະ ຂາດໄຟ. ເຮືອນລາວໃກ້ຫຼັກໄຟຢູ່ເດ້ເນາະ ແຕ່ວ່າໄຟບໍ່ມີພີ່ນ້ອງເອີຍ. ນີ້ແຫຼະເພິ່ນເວົ້າເນາະ. ເຮົາກະພູດຄຸຍເນາະ ຖາມເລື່ອງລາວສຳລັບທາງແມ່ຕູ້ພີ່ນ້ອງເອີຍ. ອັບເດດໃຫ້ພີ່ໃຫ້ນ້ອງຕິດຕາມເບິ່ງເນາະ ທຸກມຸມທຸກແຈພີ່ນ້ອງເອີຍ ເທົ່າທີ່ເຮົາຖາມໄດ້ຫັ້ນແຫຼະເນາະ. ອັບເດດໃຫ້ພີ່ໃຫ້ນ້ອງຮູ້ຈັກນຳກັນເນາະ ເລື່ອງລາວທີ່ໄປທີ່ມາ. ນີ້ແຫຼະພີ່ນ້ອງເອີຍ ຝາກພີ່ຝາກນ້ອງ ແລ້ວກໍເປັນກຳລັງໃຈນຳພີ່ນ້ອງເດີເນາະ. ເອົາ ດຽວຄລິບນີ້ທາງພໍ່ນ້ອງເປວລາພີ່ລານ້ອງໄປກ່ອນເນາະພີ່ນ້ອງເນາະ. ດຽວພົບເຈີກັນໃນຄລິບໜ້າວ່າເຮົາຊິພູດຄຸຍຢູ່ໃສຕໍ່ເນາະພີ່ນ້ອງເນາະ. ບາຍບາຍພີ່ນ້ອງເອີຍ ຮູ້ສຶກວ່າຟ້າຝົນກໍປ່ອຍປາຍລົງມາເນາະ. ໂອ້ຍ ປອກແປກປອກແປກເລີຍນີ້ ລົມນີ້.